ຊີນຮ່ວມງານບຸນປະເພນີອອກພັນສາປະວາລະນາປະຈຳປີ 2025 ທີ່ເທດສະບານແຂວງອຸດົມໄຊ. ເພື່ອສ້າງບັນຍາກາດເບີກບານມ່ວນຊື່ນໃນວັນບຸນອອກພັນສາປະວາລະນາປະຈຳປີ ຕິດພັນກັບການທ່ອງທ່ຽວ, ເປັນການຊຸກຍູ້ສົ່ງເສີມ, ປົກປັກຮັກສາອະນຸລັກວັດທະນະທຳອັນດີງາມຂອງຊາດຂອງແຂວງ. ອົງການປົກຄອງແຂວງອຸດົມໄຊ ແລະ ບໍລິສັດ CNT ໄດ້ຮ່ວມກັນຈັດບຸນປະເພນີອອກພັນສາຂຶ້ນ ໃນລະຫວ່າງວັນທີ 7 ຫາທີ 8 ຕຸລາ 2025 ນີ້ ທີ່ສວນສາທາລະນະບັນດາເຜົ່າເທດສະບານແຂວງອຸດົມໄຊ ດ້ານຫຼັງສະໜາມກິລາແຂວງ. ພາຍໃນງານມີຫຼາກຫຼາຍກິດຈະກຳເຊັ່ນ ມີການໂຊເຮືອໄຟບົກ, ເຮືອໄຟນ້ຳ, ການປະກວດເຮືອໄຟບົກ, ລອຍກະທົງ, ປ່ອຍໂຄມໄຟ, ຕະຫຼາດນັດວາງສະແດງສິນຄ້າ, ຂາຍເຄື່ອງທີ່ລະນຶກ, ຂາຍອາຫານ, ເຄື່ອງດື່ມ, ມີການສະແດງສິລະປະວັນນະຄະດີ ແລະ ງານຄອນເສີດ. ງານຕະຫຼາດນັດວາງສະແດງສິນຄ້າ ແມ່ນຈະໄດ້ຈັດຂຶ້ນໃນລະຫວ່າງວັນທີ 5 ຫາ 12 ຕຸລາ 2025. ພິເສດ ໃນຄ່ຳຄືນຂອງວັນທີ 8 ຕຸລາ 2025 ຈະມີການປະກວດເຮືອໄຟບົກຈຳນວນ 12 ລຳ, ລອຍກະທົງ, ປ່ອຍໂຄມໄຟ, ການສະແດງສິລະປະວັນນະຄະດີ, ງານຄອນເສີດ ແລະ ອື່ນໆ. ຢ່າລືມຢ່າພາດ, ປີໜຶ່ງມີຄັ້ງດຽວ. ເຊີນຊວນນັກທ່ອງທ່ຽວທັງພາຍໃນ, ຕ່າງແຂວງ ແລະ ຕ່າງປະເທດ ເຊີນຮ່ວມງານບຸນປະເພນີອອກພັນສາປະວາລະນາປະຈຳປີ 2025 ທີ່ເທດສະບານແຂວງອຸດົມໄຊ. ມາທ່ຽວແຂວງອຸດົມໄຊ, ຮ່ວມມ່ວນຊື່ນ ແລະ ເຂົ້າຮ່ວມງານນຳກັນ ໃນວັນທີ 7 ຫາທີ 8 ຕຸລາ 2025 ທີ່ສວນສາທາລະນະບັນດາເຜົ່າເທດສະບານແຂວງອຸດົມໄຊ. ນອກຈາກນັ້ນ, ແຂວງອຸດົມໄຊຍັງມີສະຖານທີ່ທ່ອງທ່ຽວທີ່ຫຼາກຫຼາຍ ລໍຄອຍຖ້າທ່ານມາສຳຜັດ. ມາອຸດົມໄຊແລ້ວ, ທ່ານຈະມ່ວນຊື່ນ, ຜ່ອນຄາຍໄປກັບວັດທະນະທຳ ແລະ ທຳມະຊາດ.